ະບາຍດີ ສະບາຍດີຄຳ. ດຽວນີ້ກະ 7 ໂມງຕອນແລງ ພວກເຮົາຍັງຢູ່ຫຼັກ 21 ເນາະ. ຢູ່ຫຼັກ 21. ດຽວນີ້ຈັກຢູ່ແຈໃດກໍຍັງບໍ່ຮູ້ເນາະ. ຫິວເຂົ້າ ຫິວເຂົ້າ ໄປເລາະກັນ. ຂີ່ລົດ ໄປຫາໝ່ອງກິນ. ຂີ່ລົດສີບົວເບິດມື້. ໂອ້ ໄປບ່ອນໃດຜູ້ສາວຫົວຂວັນເນາະ. ຈັກເປັນຫຍັງເຮົາຂີ່ລົດເບິດມື້ ຜູ້ສາວເຂົາແນມເບິ່ງແລ້ວຫົວຂວັນ. ຮະ? ມັນສີມັນມີຕ່າງເນາະ. ເປັນນຳສີມັນເນາະ. Breast cancer ເດ້. ເປັນນຳສີບໍ່ ຫຼືວ່າເປັນນຳອັນລົດຈັກ? ເປັນນຳສີ. ເປັນນຳສີເນາະ. ອໍ ເປັນນຳຜູ້ຊາຍ. ໂອ້ ເປັນນຳເຮົາເນາະ. ເຂົາຊິວ່າແລ້ວ ໂອ້ຍ two big guy on a pink motorbike. ບໍ່ເປັນຫຍັງເນາະ ປະເທດລາວ ເຮັດຫຍັງກໍໄດ້. ເຮັດຫຍັງກໍໄດ້ ເປັນມ່ວນກໍໄດ້. ບັດນີ້ພວກເຮົາຢູ່ຄຣິມທາງ ຄິດວ່າຫິວເຂົ້າ. ເບິດມື້ເຮົາກໍໄດ້ກິນເຂົ້າໜຽວແລ້ວເນາະ. ໂອ້ ເຂົ້າໜຽວຫຼາຍເນາະ. Wanna try some different? ເຮົາຊິໄປກິນຫຍັງບັດນີ້? ໄປຫາກິນ lightๆ something light. Something light ເນາະ. ປຽກເປີແບບໝີ່ແບບ ໂອ້ something, yeah. ເຂົ້າປຽກໝີ່ກໍໄດ້ເນາະ. ໂອເຄ let's go. ໄປທາງໃດນີ້? You wanna go left or right? ບໍ່ຮູ້ເລີຍເວີຍ. You ask me, I don't know. ໂອເຄ ເຮົາກໍບໍ່ຮູ້ຄືກັນ. Let's go then. I need to bring my phone and use the GPS and that. ເດ້ ຮ້ານ ໂອ້ ຮ້ານພິຊຊາ. ບໍ່ກິນແລ້ວພິຊຊາ ມາລາວນີ້. ໂອ້ ຮ້ານຫຍັງນີ້? ໂອ້ ຮ້ານມ່ວນເລີຍ. ອ່ານບໍ່ໄດ້ ໄປເຊັກເບິ່ງບໍ່? ໂອ້ what about this one? ຮະ? ມີເສັ້ນອີ່ຫຍັງຢູ່. ໃນກໍມີເຝີ ມີຫຍັງຢູ່ເນາະ. ໂອ້ ມີຢູ່ອ້າຍ ອັນນີ້ເຂົາກິນຢູ່ຫັ້ນເດ້. ມີຢູ່ ເຂົາກິນຢູ່ຫັ້ນເດ້. Yeah, they should have. Yeah, they eating right now. ອໍ ມີແບບເຝີເຂົ້າປຽກແມ່ນບໍ່? ມີ. ອໍ ໂອເຄ ສະບາຍ. ເອົາທາງໃນເລີຍເດີ. ໂດຍ ເອົາຊິລະ ເຮົາຕ້ອງໄປສັ່ງຢູ່ທາງໃນບໍ່? ແມ່ນ ສັ່ງຢູ່ໃນ. ອໍ ໄປສັ່ງທາງໃນ. ສັ່ງຢູ່ໃນ ແລ້ວເຂົາກໍຊິມາເສີບ. ເຂົາຊິມາ ອໍ ໂອເຄ. ຮອດກໍເດີລົດ. ເຂົາຊິລັກເອົາ ຊິໄດ້ຍ່າງເມືອຫວາ? ແມ່ນ ຖອດກະແຈພ້ອມ. ສີກໍງາມອີກ. ສີລົດກໍງາມອີກ. ໂອ້ ຈ່າຍຢູ່ນີ້. ສະບາຍດີ. ໂອ້ ເປັນໜັງສືອັນລາວບໍ່ເດ້. ເປັນໜັງສືລາວກັບໜັງສືຈີນ but no English. ບໍ່ມີພາສາອັງກິດ. ພວກເຮົາກໍບໍ່ຮູ້ແລ້ວເນາະ. ກໍຖາມເຂົາເອົາ. ຮະ? ຖາມເຂົາ ຖາມເພິ່ນເອົາເນາະ. ເຮົາກິນເຝີຕົວເນາະ. ກິນເຝີບໍ່? ໜຶ່ງນີ້ແຫຼະ. ໃຜຊິກິນໝີ່? ຜູ້ນັ້ນຕິເນາະ. ສະບາຍດີ. ອັນເຈົ້າເຮັດວຽກນີ້ບໍ່? ແມ່ນ. ໂອ້ ອັນຂໍໂທດເນາະ ອັນນີ້ເພິ່ນມີອີ່ຫຍັງແດ່ຢູ່ນີ້? ມີ ເຝີເຂົ້າປຽກ ແລ້ວກໍປະເພດເຂົ້າ. ເຝີເຂົ້າປຽກ ປະເພດເຂົ້າ. ເຂົ້າຜັດກະເພົາ. ໂອ້ ມີຜັດກະເພົາໄກ່ຢູ່ບໍ່? ແມ່ ມີຜັດກະເພົາໄກ່ນຳບໍ່? ຮະ? ມີບໍ່? ເອົາຜັດກະເພົາໄກ່ ເຈົ້າຊິເອົາຫຍັງ? ຊິເອົາເຝີ ເອົາເຝີຖ້ວຍໃຫຍ່ເນາະ. ເຝີຖ້ວຍໃຫຍ່. ຖ້ວຍໃຫຍ່ ມັນເຝີມີຫຍັງ? ເຝີໄກ່ ເຝີ ຊີ້ນງົວ ເຝີໄກ່ ໝູກອບ. ເອົາ ເຄີຍຊິເອົາຊີ້ນງົວໄດ້ບໍ່? ໄດ້. ເອົາເຝີຊີ້ນງົວ ເອົາຕົວໃຫຍ່ເດີ. ແລ້ວກະ ຜັດກະເພົາໄກ່. ກັບນ້ຳເຮົາຊິຈັບເອົາເອງບໍ່ ຫຼືຈັ່ງໃດ? ນ້ຳເລືອກເອົາເລີຍ. ກະ ະເພົາໄກ່ມີໄຂ່ດາວມານຳບໍ່? ໃສ່ໄຂ່ດາວກໍໄດ້. ໂອເຄ ໂອເຄ. ປຽກເລີຍ. ນີ້ເພິ່ນກໍມີຫຼາຍຢ່າງເນາະ ມີຫຼາຍ ມາສອງຄົນ ອ່ານບໍ່ໄດ້ຈັກຄົນ ບໍ່ເປັນຫຍັງ ສ່ຳນີ້ກໍໂອເຄແລ້ວເນາະ. ແຈ່ວໜາດຄືກັນ. Just want water? Yeah. ເອົາ ໄປນັ່ງກິນຢູ່ນອກ. ນ້ຳ ເບິ່ງນ້ຳຂອງເພິ່ນ ເອົານ້ຳເປັບຊີບໍ່? ເປັບຊີມີບໍ່? ເດ້ໆ ເອົາເປັບຊີນີ້ ເອົາເປັບຊີ ເປັບຊີສີດຳໃຫ້ຂ້ອຍ. ອັນນີ້ຊິເປັນເປັບຊີຊີໂຣ no sugar ເດ້ເນາະ. ອໍ ຕົວ no zero ສີແດງ ແມ່ນບໍ່? ອັນນີ້ ໂອ້ zero sugar. Yeah, no sugar. ນ້ຳໂຄກ ຮະ ຄິດຮອດບ້ານແນ່ເນາະ ກິນນ້ຳໂຄກ. ນ້ຳໂຄກ ໂຕ ມັນເປັນໂຕ ໂຕໄທເນາະ ເຄີຍຢູ່ໄທຢູ່ແລ້ວ. ໄປ ເຮົານັ່ງຢູ່ນອກໄປ. ຮະ? ບໍ່ໄດ້ກິນບໍ່ເຝີ? ເຂົາສັ່ງແລ້ວ ຊິມານັ່ງຢູ່ນອກ ກິນອາກາດສົດ ໄປ. ອີ່ຫຼີ ບັນຍາກາດຢູ່ນີ້ນະ. ເອົາ ນັ່ງທີ່ຊະ ເອົາ. ນັ່ງເຂົ້າມານີ້ໜ້ອຍໆ. ໂອ້ ໃກ້ໆກັນ ເຂົາມີໝູ່ເລີຍເນາະ ໃກ້ເນາະ. ຄຸຍນຳນະ. ໄປສາຍ ເປີດເລີຍ ເຊວ. ເປັບຊີຊີໂຣ. ໂອ້ ຂອບໃຈ. ເຝີຊີ້ນເນາະ. ເຂົາເຈົ້າພາບເຂົາໄປກ່ອນຊີ້ນະ ເຂົາເຈົ້າພາບເຂົາໄປນັ່ງຈັກຊົ່ວໂມງໜຶ່ງກ່ອນ ແລ້ວກໍເຈົ້າພາບພາໄປ. ເປັນຈັ່ງໃດ? ແຊບຢູ່ ນົວຢູ່. ບໍ່ແຊບກໍວ່າແຊບເນາະ. ເຈົ້າກິນແລ້ວບໍ່? ຮະ? ເຈົ້າກິນແລ້ວ? ແຊບບໍ່ແຊບເຈົ້າກໍວ່າແຊບໂລດ. ອໍ ແມ່ນ. ຖ້າຄິດນະ ແມ່ນໆ ຖ້າວ່າບໍ່ແຊບແລ້ວເຈົ້າຕ້ອງວ່າແຊບ. ແມ່ນໆ ແມ່ນ. ເຈົ້ານີ້ຄືຄັກນະ. ບໍ່ ອາຫານຢູ່ແຖວນີ້ແຊບເບິດ ເນາະ. ແຊບເບິດ. ແຕ່ຕ້ອງຊິມກ່ອນນະ ຢ່າພາໄປນ້ຳປາເດ້. ຮ້ານຂ້ອຍນະ ປະຢັດນ້ຳປາ. ໂອ້ ອັນນີ້ເປັນຮ້ານເຈົ້າບໍ່? ແມ່ນ ຮ້ານຂ້ອຍ. ໂອ້ ນີ້ນະ ຂ້ອຍຊິຂາຍປີ້ງຫົວໝູນີ້ ຈະມາຣີວິວໃຫ້ຂ້ອຍແດ່ນີ້. ປີ້ງຫົວໝູ? ແມ່ນ. ຕອນເຊົ້າບໍ່? ຕອນແລງໄດ້. ຕອນແລງ? ແມ່ນ. ໂອ້ ໂອເຄ ຄັນບໍ່ໄດ້ອັນນ່າ ໄປຕ່າງແຂວງ ຂ້ອຍຊິມາ. ມາຫາໄດ້ເດີ. ໂອເຄ. ນັ້ນແນວນີ້ໄດ້ວ່າກັນ. ໂອເຄ ອັນຮ້ານນີ້ຊື່ຫຍັງເກາະ? ຮ້ານກອກກອກ. ຮະ? ຮ້ານກອກກອກ. ຮ້ານກອກກອກ. ໂອ້. ຮ້ານກອກກອກກໍຄືເອ ປີ້ງໄກ່ ຕຳບັກຫຸ່ງ ປີ້ງປາ ບັດປາມື້ອື່ນຊິເລີ່ມເຮັດເລີຍນີ້ ຫາເຄື່ອງໄວ້ແລ້ວຮຽບຮ້ອຍ. ໂອ້ ຊິປີ້ງຊີ້ນໝູຫຍັງນີ້ນະ? ແມ່ນ. ຊິເປັນຄັ້ງທຳອິດບໍ່? ຄັ້ງທຳອິດ ຄັ້ງແລກ ເປີດຮ້ານໃໝ່. ໂອ້ ແຕ່ວ່າຮ້ານນີ້ຫາກໍເປີດ ຫາກໍເປີດບໍ່? ເຂົ້າປຽກກໍເປີດມາດົນແລ້ວ ອາຫານຕາມສັ່ງເຮົາເປີດມາດົນແລ້ວ ແຕ່ວ່າເຮົາເພີ່ມເມນູ 50,000 ກີບນີ້ໄດ້ຫຍັງແດ່ນີ້? ມັນຊິມີປະເພດເຄື່ອງໃນ ເລືອກເອົາໂລດ ມີເຄື່ອງໃນ ມີໄສ້ ມີຫຍັງປົນກັນ. ໂອ້ ຖືວ່າຄຸ້ມຄ່າໃນ 50,000 ໃນຊຸດຂອງທຸກທ່ານ. ຄຸ້ມຄ່າເນາະ. ອັນນີ້ຊິເປັນບ້ານອີ່ຫຍັງຢູ່ນີ້? ບ້ານໂຄກສີວິໄລ ຫຼັກ 21. ບ້ານໂຄກສີວິໄລ ຫຼັກ 21. ສວຍກັບຈະເລີນ. ໂອ້ ໂອ້ຍ ຄົນດັງແລ້ວບັດນີ້. ໂອ້ ມີແຕ່ອາເມລິກາໄດ້ເບິ່ງ ແມ່ນ ບໍ່ ຂ້ອຍກໍຊິຕ່າງ ອັນນ່າ ຖ່າຍໃຫ້ພີ່ນ້ອງຕ່າງແຂວງເບິ່ງແດ່ ຄັນເພິ່ນໄດ້ມາແວ່ນະ ໃຫ້ເພິ່ນມາແວ່ຮ້ານນີ້ເນາະ ຮ້ານກົກກົກ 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 ຫຼັກ 21 ຫຼັກ 21 ບ້ານໂຄກສີວິໄລເນາະ. ອັນນີ້ຂໍຖາມແດ່ເດີ ອັນຈານເທົ່າໃດໂຕນີ້? 40 ເນາະ. ອັນເຝີເທົ່າໃດ? ເຝີຖ້ວຍໃຫຍ່ ຖ້ວຍໃຫຍ່ ເຝີຖ້ວຍໃຫຍ່ເທົ່າໃດ? ເທົ່າໃດ? ເຝີຖ້ວຍໃຫຍ່ຫັ້ນນະ ກາງແມ່ນ 45 ກາງ 45 ໂດຍ ໃຫຍ່ 50,000 ໃຫຍ່ 50,000 ໂອ້ ໂອເຄ ຈັດເຕັມຕອນນະ. ໂອ້ ກະລາຄາໂອເຄ ລາຄາພື້ນຖານ ລາຄາທົ່ວໄປ. ແມ່ນໆໆ ຕາມລາຄາບ້ານເຮົາແຫຼະ ອາຫານ ວັດຖຸດິບເຮົາມັນກະແພງຫັ້ນນະ. ແມ່ນໆ ເພາະວ່າດຽວນີ້ສ່ວນຫຼາຍກະ 50 ຂຶ້ນເມືອລະ ດຽວນີ້. ນີ້ກະ 40,000 ເຂົ້າປຽກກະ 35. ອັນນີ້ຊາວຄູນີ້ນະ ຊາວຄູເພິ່ນຈະມາກິນໝີ່ກ້ຽວຄືກັນ ໝີ່ກ້ຽວ ໂອ້ ຮ້ານເຮົາມີຫຼາຍຮ້ານ ເຮົາມີໝີ່ກ້ຽວຫຼາຍ. ຫຼາຍເມນູຢູ່ນະ ໝີ່ກ້ຽວ ໝີ່ກ້ຽວ ໝີ່ກ້ຽວຕິ່ມຊຳເດ້. ໂອ້ ໝີ່ກ້ຽວຕິ່ມຊຳ. ແມ່ນ. ໂອ້ ຫຼັກ 21 ມີຮ້ານດຽວ ມີຮ້ານດຽວ. ແມ່ນ. ໂອ້ ເພາະວ່າດຽວນີ້ນະ ຄົນກຳລັງແບບນິຍົມຈີນດາດບໍ່ ນີ້ນະ ສ່ວນຫຼາຍຈະແບບຈີນດາດ. ແຕ່ກີ້ໝີ່ກ້ຽວໄດ້ອັນດັບໜຶ່ງເນາະ ໝີ່ກ້ຽວ. ໂອ້ ແຕ່ກີ້ເຮົາອັນນ່າ ອຸດອນເຮົາຍັງຂີ່ໄປຊື້ ດຽວນີ້ແດ່ ຮ້ານດາດມາຊື້ ແລ້ວກະເຮົາກະແບບໄດ້ຂາຍຍາມມື້ແລງນະ. ໄດ້ຂາຍ ແປວ່າຢູ່ນີ້ເປີດຈັກໂມງຫາຈັກໂມງຫັ້ນນະ? ແຕ່ວ່າຂາຍປົກກະຕິເນາະ ປົກກະຕິເລີຍກະປະມານ 9 ໂມງເມືອ 9 ໂມງເຊົ້າແຫຼະ. 9 ໂມງເຊົ້າ. ແມ່ນ ມາໂມງໃດກະໄດ້ກິນໝີ່ກ້ຽວນະ. ໂອ້ ປິດຈັກໂມງຊັ້ນນະ? ປິດນີ້ 11 ໂມງເຄິ່ງ 12 ໂມງ. 11 ໂມງເຄິ່ງ 12 ໂມງ. ໂອ້ ແລ້ວແຕ່ແຂກ ງຽບໆ ເຮົາກະໄດ້ປິດໄປນະ. ໂອ້ ເປີດທຸກມື້ເລີຍເນາະ? ແມ່ນ. ທຸກມື້ເລີຍ. ໂອ້ ມີງານເປັນຫຍັງ ເອົາຢ່າງດຽວ. ໂອເຄ ອັນນີ້ກະຕ່າງຖ່າຍໃຫ້ພີ່ນ້ອງເບິດທຸກຄົນໄດ້ເບິ່ງນຳ. ຕ່າງປະເທດບໍ່? ຕ່າງປະເທດກະມີ ຢູ່ລາວກະມີ. ສ່ວນຫຼາຍຢູ່ຕ່າງປະເທດເພິ່ນເບິ່ງ. ຫາກແຕ່ວ່າຄົນຕ່າງປະເທດກະທ່ຽວມາເລື້ອຍໆດອກ ອັນບ້ານເຮົາ. ມີແກງມານຳເນາະ ແກງຮ້ອນ. ນົວດີ. ຊິມເບິ່ງອັນນີ້ເພິ່ນ. ໂອ້ ແຊບ ແຊບຫຼາຍ ແຊບຫຼາຍ. ມື້ນີ້ກະອາກາດດີເນາະ ບໍ່ຮ້ອນປານໃດ. ຄັບ. ເຮົາມາລາວ ເຮົາມັກກິນອາຫານແບບນີ້ລະ ຜັດກະເພົາເພິ່ນເຮັດແຊບ ເຮັດຄາວດຽວ ບຶດດຽວ. ອັນນີ້ກໍຊິເປັນອາຫານແລງຂອງພວກເຮົາ ກິນອີ່ມແລ້ວ ພວກເຮົາກໍຊິໄດ້ອອກໄປຊອກຫາບ່ອນພັກເຊົາເນາະ ບາງເທື່ອກໍຊິໄປພັກນຳພີ່ນ້ອງ ຫຼືວ່າຊິໄປພັກຢູ່ໂຮເທວ ຟັງເບິ່ງກ່ອນເນາະ ຍັງບໍ່ຮູ້. ໂອເຄ ວິດີໂອນີ້ກໍຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ອັນນີ້ກໍຊິເປັນຮ້ານອາຫານຄີມທາງ ຊື່ຂອງຮ້ານເພິ່ນ ກອກກອກ ຕິ່ມຊຳ ຢູ່ຫຼັກ 21 ບ້ານໂຄກສີວິໄລ. ຜູ້ໃດໄດ້ມາຢ້ຽມຢາມປະເທດລາວກໍມາແວ່ເນາະ ອາຫານຂອງເພິ່ນກໍບໍ່ໄດ້ແພງ ແຊບຫຼາຍ ເຈົ້າຂອງເພິ່ນກໍນັ່ງຢູ່ນີ້. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.